ເຜົ່າ ພາຫວຽດນາມກັນເບື້ອງຕົ້ນກໍເລີ່ມວ່າ ຍ່າງເພື່ອສັນຕິພາບ ອອກມາສູ້ເພື່ອສັນຕິພາບ ສຸດທ້າຍແລ້ວເອົາໄຟເຜົາຕົວເອງຕໍ່ຕ້ານອາເມລິການັ້ນນະ ມັນຊິບໍ່ແມ່ນອັນດຽວກັນບໍ? ບໍ່ແມ່ນແອັກຊັນອັນດຽວກັນບໍ? ເຮົາກໍຕ້ອງເບິ່ງເນາະ. ອັນນີ້ການສຶກສານີ້ນະ ການຄົ້ນຄວ້ານີ້ຕ້ອງເບິ່ງ ການໂຄສະນາ ການແຊກແຊງ ການໂຄສະນາຊວນເຊື່ອໃນອາເມລິການີ້ນະ ຕ້ອງເບິ່ງ. ດັ່ງນັ້ນ ຂ້າພະເຈົ້າຈະບອກວ່າ ທ່ານກໍໃຫ້ມືນຕາທ່ານ ຢ່າຫຼັບຕາທ່ານ. ເພາະມີຄູບາບາງອົງນີ້ບວດເພື່ອທ່ຽວໄປທ່ຽວມາເມືອງລາວນີ້ນະ ຍາມຊິເມືອເມືອງລາວລະແຜ່ເງິນນຳແມ່ອອກ ຜູ້ລະຮ້ອຍ ລະຮ້ອຍ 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 ແຕ່ວ່າຢູ່ໃນວັດກໍບໍ່ໄດ້ເຮັດຫຍັງ ບໍ່ໄດ້ມີການເທດການສອນ ບໍ່ໄດ້ມີການປ່ຽນແປງຫຍັງ ມີແຕ່ຢູ່ເພື່ອ ເກືອບວ່າຢາກວ່າເປັນນັກສືບຊື່ໆ ກໍມີໃດ໋. ບໍ່ໄດ້ປະຕິບັດໃດ໋ ບໍ່ແມ່ນພະປະຕິບັດ ບໍ່ໄດ້ແມ່ນພະທີ່ວ່າຈະເຫຼື້ອມໃສເດ້ ບໍ່ໄດ້ແມ່ນພະມີຄວາມຮູ້ໃດ໋. ນີ້ ຂ້າພະເຈົ້າເບິ່ງເບິດ ພະແຕ່ລະອົງມາເປັນແບບໃດເບິ່ງໃດ ຂ້າພະເຈົ້າເບິ່ງເບິດ. ຊິມາແຕ່ໃສກະຢ່າ ວັດໃດກໍຕາມ ຂ້າພະເຈົ້າຕິດຕາມເບິດ. ຂ້າພະເຈົ້າສັງເກດເດ້. ດັ່ງນັ້ນເບິ່ງເດີ ຜູ້ໃດມີຂໍ້ມູນອັນໃດປ້ອນມາໃຫ້ຂ້າພະເຈົ້າເດີ ຂ້າພະເຈົ້າຊິ ນັ້ນແຫຼະ ຢູ່ລາວພວກລັດພາກັນແຫ່ເອົາພະໄຕປິດົກທາດຫຼວງ ຄືວ່າແປກ ຫຼືມີເບື້ອງຫຼັງ ຫຼືບໍ່? ມີເບື້ອງຫຼັງ. ບັກທອງລຸນນີ້ຕັດຍອດທາດຫຼວງລົງ ຍອດທາດຫຼວງທີ່ມີຮູບໂພທິສັດ ຫຼືໃບໂພທິສັດອີ່ຫຍັງຢູ່ໃນໃບທາດຫຼວງຫັ້ນນະ ມີຈອມທາດຫຼວງທີ່ສ້າງມາແຕ່ຕົ້ນ ມັນຕັດອອກ ມັນເອົາກາຍອດບົວໄປໃສ່ ຍອດບົວນັ້ນເປັນລັດທິຂອງສາສະໜາຫວຽດນາມ ມັນເອົາຍອດບົວໄປໃສ່ ແຕ່ໂຕເປັນຍອດອັນ ມັນບໍ່ແມ່ນຍອດຊໍ່ຟ້າມາມ້າງ ຍອດພະທາດຫຼວງບໍ່ແມ່ນຍອດຊໍ່ຟ້າເດ້ ເປັນຍອດອີ່ຫຍັງກໍບໍ່ຮູ້ລະ ເພິ່ນເວົ້າໃນສະໄໝກ່ອນ ມັນຕັດຖິ້ມ. ແຕ່ກ່ອນເປັນຄຳໃດ໋ ຍອດອັນນັ້ນນະ ມັນຕັດເອົາໄປ ຄຳມັນນະ ເປັນຫຼາຍກິໂລໃດ໋ ແລ້ວມັນເອົາທອງທຳມະດານີ້ໄປເຮັດ ມັນຕັດເອົາຄຳໄປ ມັນເອົາຍອດບົວ ໝາຍເຖິງວ່າແກ້ວ ໝາຍວ່າແກ້ວຄອງລາວແລ້ວ ເຫັນບໍ່? ຂອງລາວບໍ່ແມ່ນຍອດແນວນັ້ນເດ້. ນີ້ ອັນນີ້ເລື່ອງເລັກໆນ້ອຍໆຈັ່ງຊີ້ຈະຕ້ອງເບິ່ງເບິດ ຄວາມຜິດພ້ຽນເລັກໆນ້ອຍໆຈັ່ງຊີ້. ຂ້າພະເຈົ້າຊິຖາມຍາທ່ານດອກ ແຕ່ກ່ອນນະແມ່ນເພິ່ນວ່າຍອດຫຍັງເນາະ? ເພາະຂ້າພະເຈົ້າບໍ່ໄດ້ໄປໃນທາດຫຼວງແຕ່ກ່ອນນະ ມັນຍອດໄດ້ເທິງໆ ອັນນັ້ນແມ່ນສະໄໝກ່ອນໆ ພະເຈົ້າມະຫາຊີວິດເຮັດໄວ້ເດ້. ແຕ່ສະໄໝພະເຈົ້າເສດຖາ ແຕ່ສະໄໝພະເຈົ້າສຸລິຍະວົງສາພຸ້ນເຮັດໄວ້ນະ. ໃນເມື່ອຂ້າພະເຈົ້າໃຫ້ຄວາມຄິດຕິດຕາມ ແລະ ຕິດຕາມເບິ່ງແລ້ວ ສັງເກດເບິ່ງແລ້ວນະ ແມ່ນອັນນັ້ນ ແຕ່ວ່າຍອດຫັ້ນນະ ຢູ່ໃນຍອດຫັ້ນນະ ເຮົາຢາກຮູ້ຈັກວ່າຍອດຢູ່ເທິງທາດຫຼວງແຕ່ກ່ອນນະ ມັນຕັດອອກ ມັນໜັກກະບານຫົວມັນຫຍັງ ມັນຕັດອອກ. ທຳມະດາເຂົາຮັກສາຂອງເກົ່າ ມັນຕັດເອົາຄຳຢູ່ໃນຫັ້ນໄປ ແລ້ວກໍມັນເອົາສັນຍະລັກຫວຽດນາມມາໃສ່. ເຈົ້າໄປເບິ່ງໂລດ ເປັນສັນຍະລັກຂອງຫວຽດນາມ. ນີ້ຂ້າພະເຈົ້າໄປເບິ່ງຢູ່ທາງໜ້ານີ້ກໍຂອງຫວຽດນາມ. ພະຫວຽດນາມບໍ່ໄດ້ແມ່ຍິງບວດຖືນຸ່ງເຫຼືອງເດ້. ຢູ່ນີ້ໜ້າບ້ານຂ້າພະເຈົ້ານີ້ນະ ເຂົາເຈົ້າບໍ່ໄດ້ຄືເຮົາເດ້ ສາສະໜາເຂົາເຈົ້ານະ. ແມ່ຍິງກໍເປັນຄູບາໄດ້ເດ້. ຢູ່ບ້ານເຮົານີ້ ແມ່ຍິງເປັນຄູບາບໍ່ໄດ້ ມີແຕ່ເປັນແມ່ຂາວ ເປັນແມ່ຊີ ເປັນແມ່ຊີເທົ່ານັ້ນ. ເປັນພິກຂຸບໍ່ໄດ້ ເປັນໄດ້ແຕ່ພິກຂຸນີ ເປັນແມ່ຊີເນາະ. ອັນນີ້ແຫຼະ ລາງເທື່ອມັນກໍເປັນທາງປີ້ນເດ້ ລາງເທື່ອມັນກໍເປັນການ ເລື່ອງສາສະໜານີ້ເປັນອ່ອນ ເປັນບອບບາງທີ່ສຸດເນາະ ແລະກໍເຂົາໃຊ້ໃນເລື່ອງການເມືອງນີ້ ແຕ່ກ່ອນເຂົາກໍໃຊ້ມາຢູ່ໃສ? ໃຊ້ມາຢູ່ໃນລາວແຕ່ລະວັດ, ເຂົາເຂົ້າມາໃນວັດຕ່າງໆ. ດຽວນີ້ເຂົາກໍເອົາ, ແຕ່ກ່ອນເຂົາຕໍ່ຕ້ານສາສະໜາເບື້ອງຕົ້ນນະ ວ່າສາສະໜານີ້ ວ່າສາສະໜານີ້ເປັນກາຝາກສັງຄົມ, ເປັນປາລະຊິດ ກິນເລືອດປະຊາຊົນ, ຊິລົບລ້າງສາສະໜາ. ໃນເມື່ອລົບລ້າງບໍ່ໄດ້ແລ້ວ ກັບກາຍມາສະໜັບສະໜູນສາສະໜາ. ນາຍຫ້ຽມ ພົມມະຈັນ, ນາຍທອງລຸນ ສີສຸລິດ, ຫ້ຽມ ພົມມະຈັນກໍຮັບສາລະພາບວ່າ ກໍຟັງເອົາ ນາຍຫ້ຽມ ພົມມະຈັນເປັນໃຜ? ຊື່ກໍຫ້ຽມ, ຟັງເອົາ, ເປັນທູດຢູ່ໃນນີ້. ໄດ້ມາຮຽນການາດາ, ຫ້ຽມ ພົມມະຈັນນີ້ກໍແມ່ນໃຜສົ່ງມາ? ແມ່ນພາລະຈັກລາວສົ່ງມາ. ຮົ່ມສັດຕານັ້ນແຫຼະ, ຮົ່ມ ເປັນຮົ່ມເນາະ, ເປັນຮົ່ມເນາະ, ແຕ່ເປັນທອງໃດ໋ ເປັນຄຳໃດ໋, ຮົ່ມອັນນັ້ນແຫຼະ ເປັນສໍ້ນັ້ນແຫຼະ. ແມ່ນ ຂອບໃຈເດີ. ຮົ່ມ ເປັນຮົ່ມ. ມາບັດນີ້ເອົາເປັນດອກບົວ. ບັດນີ້ການແຊກແຊງໃນອາເມລິກາເຮົາກໍເຫັນແລ້ວ, ແຕ່ວ່າແນວໃດກໍຕາມ ຂ້າພະເຈົ້າຈະເວົ້າໄປເຖິງເວເນຊູເອລາ, ເຮົາກໍເຫັນແລ້ວວ່າອາເມລິກາໄປຢູ່ນີ້ ປະໂຫຍດ ຄວາມປ່ຽນແປງໃນເວເນຊູເອລາຊິເປັນແບບໃດ? 25 ກິໂລທອງພຸ້ນນະ ມັນຕັດເອົາໄປນະ, ບໍ່ແມ່ນທຳມະດາເດ້ 25 ກິໂລນະ, ຂອງມິ່ງບ້ານມິ່ງເມືອງເດ້. ແຕ່ກີ້ທອງມັນກໍຖືກເດ້. ກໍຄິດເອົາ ທອງທັງບາດໜຶ່ງມີແຕ່ 2500 ກີບ ແຕ່ກີ້. ບັດນີ້ຖ້າອີຣານລົ້ມລົງໄປ ສະເທືອນໄປຮອດເອເຊຍບໍ? ສະເທືອນ. ຍີ່ປຸ່ນກັບອາເມລິການີ້ຈະຮ່ວມມືກັນເຕັມທີ່. ຂ້າພະເຈົ້າຈະເລີຍໄປເຖິງເອເຊຍເລີຍ ຖ້າອີຣານລົ້ມລົງໃນມື້ໜຶ່ງສອງມື້ຂ້າງໜ້ານີ້. ແລ້ວປະເທດຈີນຕອນນີ້ ບັກສີຈັບລູກນ້ອງໂຕເອງເບິດແລ້ວ, ນາຍທະຫານເຫຼືອແຕ່ຜູ້ດຽວ, ແປດເກົ້າຄົນຖືກຈັບໄປເບິດແລ້ວ. ສໍ່ເຂົ້າວ່າຈະວຸ່ນວາຍຢ່າງໜັກໃນຈີນຕອນນີ້. ບັກສີນັ້ນລະແວງໄປເບິດແລ້ວ, ຄ້າຍໆກັບບັກປູຕິນລະແວງນັ້ນແຫຼະ, ຄ້າຍໆດຽວກັນ. ນາຍສີຢາກຢູ່ໃນອຳນາດຕະຫຼອດຊີວິດ, ນາຍສີຢາກເປັນເມົາເຊີຕຸງ. ນາຍສີຈິ້ນຜິງແຕ່ກ່ອນນັ້ນ ພໍ່ເຂົາກໍເອົາໄປຂ້າ, ເຂົາຈັບໄປທໍລະມານພໍ່ຂອງນາຍສີຈິ້ນຜິງນີ້ນະ, ເຂົາຖືວ່າເປັນສັກດິນາ. ເມົາເຈີຕຸງສັ່ງຈັບພໍ່ຂອງນາຍສີຈິ້ນຜິງນີ້ໄປຂັງເປັນສັກດິນາ. ດັ່ງນັ້ນ ມາເຖິງລອບນາຍສີໄຕ່ເຕົ້າຂຶ້ນມາຈົນໄດ້ເປັນຜູ້ໃຫຍ່ນີ້ ກໍເລີຍຢາກແກ້ແຄ້ນລັດທິຄອມມູນິດນີ້, ຢາກເປັນໃຫຍ່ທີ່ສຸດຕະຫຼອດຊີວິດ, ຢາກເໜືອກວ່າເຕີງເຊວຜິງ, ຢາກເໜືອກວ່າເມົາເຈີຕຸງ. ນາຍສີນີ້ເຮັດໃຫ້ປະເທດຈີນນັ້ນພັດທະນາ, ເຮັດມີຖະໜົນຫົນທາງ, ມີລົດໄຟຄວາມໄວສູງ. ລາງຄົນກໍວ່າເຂົາຊິລົ້ມ, ບາງຄົນກໍວ່າເຂົາຊິບໍ່ລົ້ມ, ແຕ່ວ່າສັ່ນຄອນແລ້ວພີ່ນ້ອງ. ຕາມຂ້າພະເຈົ້າຖາມນີ້ນະ, ຖາມຄົນຈີນທີ່ຂ້າພະເຈົ້າຮູ້ຈັກ, ເຂົາວ່າ, ເຂົາເວົ້າເດີ ຈັກຈິງໆຫຼືບໍ່ຈິງ, ເຂົາເວົ້າວ່າສັ່ງໃຫ້ຍຶດເກາະໄຕ້ຫວັນບໍ່ສຳເລັດ. ນາຍພົນສອງສາມຄົນນັ້ນຍຶດເກາະໄຕ້ຫວັນບໍ່ໄດ້ ເພາະນາຍສີສັ່ງໃຫ້ຍຶດຕັ້ງແຕ່ຕອນອາເມລິກາຍຶດເວເນຊູເອລາ ແລ້ວຈະຫັກຫຼັງອາເມລິກາຕ້ອງຍຶດໄຕ້ຫວັນ, ແຕ່ມັນຍຶດບໍ່ໄດ້, ພະຍາຍາມສອງເທື່ອ ເຂົ້າໃກ້ບໍ່ໄດ້, ລົ້ມເຫຼວ. ນີ້ ກໍເລີຍສັ່ງລ້າງບາງ. ຄັນສັ່ງລ້າງບາງແລ້ວ ລູກນ້ອງຂອງນາຍພົນຕ່າງໆນັ້ນນະ ເຂົາມີລູກນ້ອງ, ເຂົາມີຄົນໄວ້ເນື້ອເຊື່ອໃຈ, ເຂົາສ້າງກອງທັບມານານ. ນາຍສີບໍ່ໄດ້ໃກ້ຊິດກັບກອງທັບເດ້, ມີແຕ່ໜ່ວຍອາລັກຂາຊື່ໆ. ດັ່ງນັ້ນ ລູກນ້ອງຂອງພວກເຈັດ ແປດ ເກົ້າຄົນ 10 ຄົນອັນນັ້ນ ເຂົາມີເຄືອຂ່າຍຂອງເຂົາໄວ້ທົ່ວປະເທດ. ນາຍສີອາດຈະ ຕັ້ງແຕ່ນີ້ຕໍ່ໄປ ນາຍສີອາດຈະບໍ່ປອດໄພແລ້ວ. ມັນຊິອ້າງຫຍັງກະຢ່າ, ແຕ່ດຽວນີ້ສັ່ນຄອນແລ້ວ, ໃນຈີນນະສັ່ນຄອນແລ້ວ, ນາຍໂປຕິນກໍສັ່ນຄອນແລ້ວ. ຖ້າຫາກວ່າອີຣານລົ້ມລົງໄປນີ້ນະ, ທີ່ອີຣານລົ້ມລົງໄປນີ້ນະ, ມີຜົນກະທົບເຖິງນາຍສີບໍ່? ແນ່ນອນ. ມີຜົນກະທົບເຖິງເກົາຫຼີເໜືອບໍ່? ແນ່ນອນ. ມີຜົນກະທົບເຖິງຣັດເຊຍບໍ່? ແນ່ນອນ. ດັ່ງນັ້ນ ພວກທີ່ເຄືອຂ່າຍຂອງມັນທີ່ຢູ່ໃນອາເມລິການີ້ ມັນຈຶ່ງພະຍາຍາມລົ້ມໂດນັລ ທຣຳດຽວນີ້ນະ. ຂ້າພະເຈົ້າກໍບໍ່ຮູ້ຈັກວ່າໂດນັລ ທຣຳຊິທົນປານໃດ ຊິແຂງປານໃດ, ມາໂກບໍ, ເຈດີ ແວນບໍ ຊິແຂງປານໃດ, ຂ້າພະເຈົ້າບໍ່ເຂົ້າໃຈ. ຂໍຄວາມຮູ້ຈາກພີ່ນ້ອງອາເມລິກາເດີ້. ຂ້າພະເຈົ້າຍັງບໍ່ຮູ້ຈັກວ່າ ເຈດີ ແວນ, ມາໂກ ແລະ ຄະນະຂອງເຣພັບບລິກັນນີ້ຊິແຂງສ່ຳໃດ. ເພາະວ່າຄອມມິວນິດນີ້ເຂົາຈະມາລົ້ມຢູ່ນີ້, ຄັນຢູ່ນີ້ລົ້ມແລ້ວເຂົາກໍຢູ່ປອດໄພ. ດັ່ງນັ້ນເຂົາຈຶ່ງທຸ່ມເງິນມາອາເມລິການີ້ ສ້າງຄວາມວຸ່ນວາຍ, ມີການປະທ້ວງຂຶ້ນ, ເຂົາປຸກລະດົມໃຫ້ປະທ້ວງຂຶ້ນທົ່ວປະເທດ. ຝຣັ່ງເສດກໍມີສ່ວນທີ່ຢາກລົ້ມນີ້ນະເດີ້, ເວົ້າເທົ່ານັ້ນແຫຼະ. ໃຫ້ໄປໄຕ່ເຕົ້າເບິ່ງ, ໄປຕາມເບິ່ງ. ຝຣັ່ງເສດນີ້ໄຕ່ມາຕາມອົງການ ເຂົາຮ້ອງວ່າ Organisation à but non lucratif ມາປຸກປັ່ນປຸກລະດົມໃຊ້ເຄື່ອງເມເດຍນີ້ນະ, ເວົ້າທັງເວັນທັງຄືນເລີຍແຫຼະ, ຝຣັ່ງນີ້ບໍ່ຢຸດບໍ່ເຊົາ. ຂົນກັນຂຶ້ນມາເວົ້າໂຈມຕີອາເມລິການີ້ນະ. ຊິບໍ່ໃຫ້ໂດນັລ ທຣຳລາວຄຽດຈັ່ງໃດ? ຂອງລາວກໍຮູ້ຈັກວ່າເຈົ້າເວົ້າຫຍັງ. ເຂົາກໍມີນັກສືບຂອງເຂົາເນາະ. ເພິ່ນຢາກແກ້ແຄ້ນອາເມລິກາຢ່າ. ຂ້າພະເຈົ້າຄິດວ່າອາເມລິກາຮູ້ແລ້ວ, ແຕ່ວ່າຢ້ານໂດນັລ ທຣຳນີ້, ຂ້າພະເຈົ້າຢ້ານລາວ, ໜຶ່ງ ລາວເຖົ້າຫຼາຍແລ້ວ, ສອງ ມາຢ້ານເບື້ອງຫຼັງຂອງລາວທີ່ວ່າລາວມີຈຸດອ່ອນຫັ້ນນະ, ຢ້ານເຂົາແທງໄດ້ເທົ່ານັ້ນແຫຼະ. ຫາກແຕ່ວ່າໂດນັລ ທຣຳນີ້ຕາຍເປັນຕາຍແລ້ວ, ຂ້າພະເຈົ້າເບິ່ງນີ້ ຕາຍເປັນຕາຍຍ້ອນຫຍັງ? ເຈົ້າຊິຂ້າລາວແຕ່ຕອນວ່າບໍ່ໃຫ້ຂຶ້ນມາເລືອກຕັ້ງພຸ້ນນະ, ບໍ່ໃຫ້ມີໂອກາດມາເລືອກຕັ້ງ, ແຕ່ລາວປີ້ນມາໄດ້ນີ້ນະ. ເຮົາມາເບິ່ງຂະບວນການຂັດຂວາງລາວນີ້ນະ, ແຕ່ລາວມາໄດ້ນີ້ນະ. ບໍ່ຢາກໃຫ້ລາວມາໄປລອບຍິງສອງເທື່ອ, ຍິງຈົນຫູຂາດໄປນະ, ຈົນຫູແຫວ່ງໄປນະ, ບໍ່ຕາຍ. ມັນກໍໂຕນີ້ແຫຼະ ໂດນັລ ທຣຳລາວຈັ່ງມາແຮງນີ້ນະ. ຂ້າພະເຈົ້າວ່າຍ້ອນໂຕນີ້ກະຕຸ້ນລາວ ໃຫ້ລາວຄຽດແຮງນະເນາະ. ໃຫ້ເບິ່ງເອົາເດີ້ພີ່ນ້ອງເດີ້. ຖ້າວ່າອີຣານລົ້ມລົງໄປ, ອີຣານລົ້ມລົງໄປ ແມ່ນໂດນັລ ທຣຳຊິບໍ່ຢູ່ນະ, ຂ້າພະເຈົ້າກໍເຊື່ອແນ່ວ່າເຣພັບບລິກັນນີ້ຍັງຈະກຳອຳນາດຕໍ່ໄປ ແລະ ເຂົາຈະເປີດເບື້ອງຫຼັງ ຜູ້ທີ່ຢູ່ເບື້ອງຫຼັງການຄໍຣັບຊັນ, ຜູ້ທີ່ເບື້ອງຫຼັງການຈ້າງ, ຜູ້ທີ່ເບື້ອງຫຼັງການວານຂ້ານີ້ນະ, ມັນຊິເປີດເຜີຍຂຶ້ນມາເບິດໃນອະນາຄົດຕໍ່ໄປ. ບໍ່ດົນ ອາເມລິກາຈະໃຊ້ເພື່ອຄວາມຢູ່ລອດຂອງອາເມລິການີ້. ແມ່ນແຫຼະ, ມັນຈະມາທຳລາຍການເມືອງພາຍໃນນະ. ດັ່ງນັ້ນ ພີ່ນ້ອງລາວເດີ້, ພີ່ນ້ອງລາວທີ່ມາຢູ່ອາເມລິການີ້ ໃຫ້ເປັນຫູເປັນຕາຊ່ອຍລັດຖະບານເດີ້. ຊິມັນລັດຖະບານໃດກໍຢ່າທີ່ເປັນປະຊາທິປະໄຕ, ໃຫ້ເປັນຫູເປັນຕາ. ຂ້າພະເຈົ້ານີ້ມາຢູ່ການາດານີ້, ຂ້າພະເຈົ້າຈະເປັນຫູເປັນຕາສັດຕູພາຍນອກ. ເລື່ອງພາຍໃນການເມືອງເຂົາຜິດກັນນະ, ຂ້າພະເຈົ້າບໍ່ກ່ຽວ. ພັກແຕ່ລະພັກເຂົາແຍ່ງກັນ, ຂ້າພະເຈົ້າບໍ່ກ່ຽວ. ຂ້າພະເຈົ້າຈະເບິ່ງແຕ່ວ່າ ລັດທິຄອມມິວນິດ ລັດທິຜະເດັດການຈາກທາງນອກມາແຊກແຊງ, ມາຈາກຈີນບໍ, ມາຈາກລາວບໍ, ມາຈາກຫວຽດນາມບໍ, ມາຈາກໃສກໍຢ່າ, ມາຈາກຣັດເຊຍບໍ, ມານີ້ນະ, ຂ້າພະເຈົ້າຈະເປັນຫູເປັນຕາຊ່ອຍລັດຖະບານ. ທຳໜ້າທີ່ໂຕນີ້ເດີ້ພີ່ນ້ອງເດີ້. Yes, interfere ນັ້ນແຫຼະ. ແຕ່ວ່າມັນບໍ່ໄດ້ດອກ. ເຂົາມີອັນ CIA ເຂົາມີໜ່ວຍຄວາມໝັ້ນຄົງຂອງອາເມລິການີ້ນະ. ເຂົາປ່ອຍເຮັດລາງເທື່ອ, ປ່ອຍເຈົ້າເຮັດໄປແລ້ວ ເຂົາຈັ່ງຈັບນຳຫຼັງເດ້. ອ້າວ ຄັນອີຣານລົ້ມລົງໄປແລ້ວ ແນ່ນອນເດ້ພີ່ນ້ອງ, ລາຍຕໍ່ໄປກໍແມ່ນລາວກັບຈີນນັ້ນແຫຼະຈະສະເທືອນ. ຫວຽດນາມກໍຈະສະເທືອນໄປດ້ວຍ, ຈະຢູ່ຂ້າງໃດເທົ່ານັ້ນແຫຼະຫວຽດນາມນະ. ຖ້າຫວຽດນາມຢາກຕໍ່ຕ້ານອາເມລິກາບໍ, ອາເມລິກາ cut off ທໍ່ນ້ຳລ້ຽງແລ້ວຕາຍໂລດ. ຫວຽດນາມນີ້ອາເມລິກາຕັດ cut off ຢ່າງດຽວ.